ສະບາຍດີພີ່ນ້ອງ, ມື້ນີ້ບ່າວໄຊຄຳ Channel ຢູທູບເບີເນາະ ບ້ານນາຊານ ເຮົາກໍມາແວ່ຕະຫຼາດແກ້ງກອກພີ່ນ້ອງ. ມາແວ່ອັນຮ້ານຂາຍເຂົ້າປຸ້ນພີ່ນ້ອງ, ແຕ່ວ່າເຂົ້າປຸ້ນເພິ່ນຊິຂາຍເປັນເຂົ້າປຸ້ນໂລເດີພີ່ນ້ອງເດີ. ເພິ່ນບໍ່ໄດ້ພັກ ເພິ່ນບໍ່ໄດ້ພັກປີໃໝ່ ເພິ່ນວ່າຂາຍປົກກະຕິ. ຫັ້ນເດ້ພີ່ນ້ອງ ຫັ້ນເດ້ ຫັ້ນເດ້. ແມ່ຄ້າເພິ່ນກະໃຈດີ ໂລລະ 15,000 ເພິ່ນວ່າ ໂລລະ 15,000. ມຶງຊິພາຍ່າງເບິ່ງ ຫັ້ນເດ້ ຮ້ານນ້ອງເພິ່ນກະ ຫັ້ນເດ້ ແມ່ຄ້າກະໃຈດີ ຂາຍໂລລະ 15,000 ກີບ ເຂົ້າປຸ້ນເປົ່າ. ໝາກກ້ຽງກະໂລ 15 ບໍ? ຖ້າວ່າໃຜສົນໃຈກະທັກມາທາງຄອມເມັນເດີ ຊິບອກດອກວ່າຮ້ານເພິ່ນຢູ່ໃສຢູ່ໃສ ມາແວ່ຊື້ໄດ້ເນາະ.